ດອກເພິ່ນ ມີທັງເຫຼືອງ ແລະ ຂາວ. ນີ້ກຳລັງພີ່ນ້ອງເອີຍ ເອົ້າແດດເອົ້າຝົນຄູ່ມື້ນີ້ເນາະ ກຳລັງຈູມໆກໍມີເນາະ. ນີ້ຫາກໍອອກຈາກບໍ່ກໍມີນີ້ພີ່ນ້ອງເອີຍ ງາມໆ ລອງກໍບໍ່ຮູ້. ເອົາ ເກືອ ສູດໃຜສູດລາວເດີພີ່ນ້ອງເດີ ສູດໃຜສູດມັນເນາະ ຫ້າມລອກລຽນແບບ. ນີ້ ອັນນີ້ສູດແມ່ບອກເນາະ. ທີ່ນີ້ເຮົາກະວຽກງານກາລະເວລາຍັງບໍ່ເໝາະສົມ ກະບໍ່ຄ່ອຍໄດ້ເຂົ້າໄປ ມີແຕ່ເອົາເບີຊ່າງໃຫ້ເພິ່ນຕິດຕໍ່ ແລະ ໂທຫາຈ້າງເພິ່ນມາເຮັດເອົາເອງເດີວ່າຊັ້ນ. ເອົາເບີເອົາຫຍັງໃຫ້ເນາະ ແຕ່ວ່າທີ່ນີ້ທາງພີ່ເພິ່ນວ່າ ພວກເຮົາໃຊ້ບໍ່ໄດ້ ກໍເລີຍຢາກເອົາຄືນວ່າຊັ້ນພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ໝານອີກແລ້ວມື້ນີ້. ນີ້ ເຫັດລະໂງກເນາະ ເຫັດໂຄກ ເຫັດບ້ານ ເຫັດປ່າ ເຫັດດົງເຮົານີ້ແຫຼະພີ່ນ້ອງເອີຍ. ກະຖືວ່າຫຼາຍຄູ່ຫຼາຍຄົນເນາະ ໄດ້ເບິ່ງໄດ້ຊົມຄລິບບ່າວຈັນເມື່ອກ່ອນ ກະເຮັດໃຫ້ຢາກຕາມໆກັນວ່າຊັ້ນພີ່ນ້ອງເອີຍເນາະ. ກະໝົດນີ້ ບ່າວຈັນຊື້ມາໃນລາຄາ 200 ບາດເນາະ ຕີໄປ 200 ບາດນີ້ພີ່ນ້ອງ 200 ບາດໄດ້ສ່ຳນີ້ເດີ. ມີແຕ່ເຫັດງາມໆເນາະ ດອກເພິ່ນ ມີທັງເຫຼືອງ ແລະ ຂາວ. ນີ້ກຳລັງພີ່ນ້ອງເອີຍ ເອົ້າແດດເອົ້າຝົນຄູ່ມື້ນີ້ເນາະ ກຳລັງຈູມໆກໍມີເນາະ. ນີ້ຫາກໍອອກຈາກບໍ່ກໍມີນີ້ພີ່ນ້ອງເອີຍ ງາມໆ. ເອົາ ກະຫຼາຍຄູ່ຫຼາຍຄົນວ່າຢາກເຫັນຕອນທີ່ບ່າວຈັນແກງວ່າຊັ້ນພີ່ນ້ອງເອີຍເນາະ ເຫັນແຕ່ກິນ ເຫັນແຕ່ຊື້ ຍັງບໍ່ທັນເຫັນແກງຈັກເທື່ອວ່າຊັ້ນພີ່ນ້ອງເນາະ. ກະເອົາ ມື້ນີ້ມາປອກມາລອກເບິ່ງກ່ອນ ກ່ອນຊິເຂົ້າຄົວກໍໄດ້. ບໍ່ໄດ້ລົງໄຮ່ນານຳເພິ່ນຊ້ຳມື້ນີ້ພີ່ນ້ອງເອີຍເນາະ. ກໍເຂົ້າມາແຕ່ບ້ານອ້າຍໝູ ເຂົ້າມາແຕ່ບ້ານອ້າຍໝູ ແລ້ວກໍພໍ້ເຫັດ ຊື້ເຫັດມາແກງຖ້າແມ່ນ້ອງເຊີເພິ່ນຂຶ້ນມາແຕ່ໄຮ່ແຕ່ນາກ່ອນເນາະ. ມັນກໍຢາກຊິຍາກໆແດ່ ເພາະວ່າມັນເປື້ອນດິນເດ້ພີ່ນ້ອງເອີຍເນາະ ຕ້ອງລ້າງໃຫ້ລະອຽດ ເພາະວ່າບໍ່ຊັ້ນແລ້ວມັນອັນນັ້ນ. ອ້າວ ໂຕນີ້ແຫຼະແຊບນີ້ ໂຕຕີນເພິ່ນນີ້ພີ່ນ້ອງເອີຍ. 200 ບາດໄດ້ກິນເນາະ ກໍຖືວ່າບໍ່ພົງບໍ່ແພງເລີຍພີ່ນ້ອງເອີຍ. ກໍທຳມະດາບ້ານໆເຮົາ. ເອົ້າ ໄດ້ວຽກໄດ້ງານກັນເບິດແລ້ວບໍ່ເນາະ ທາງນັ້ນເນາະ ພີ່ນ້ອງເນາະ. ຂຶ້ນຈາກໜ້າໄຮ່ໜ້ານາກັນເບິດແລ້ວບໍ່? ທາງນີ້ບໍ່ໄດ້ລົງຊ້ຳມື້ນີ້ພີ່ນ້ອງເອີຍ. ສາມນາເມື່ອວານນີ້ກໍຖືວ່າແລ້ວແຕ່ບາງສ່ວນ. ກະຫຼາຍຄູ່ຫຼາຍຄົນເພິ່ນກະທັກມາຫາຢູ່ພີ່ນ້ອງເອີຍເນາະ ວ່າ ໂອ້ ຢາກເນາະ ແກງເຫັດເດ້ວ່າຊັ້ນ ຝາກມາໃຫ້ກິນດີກວ່າວ່າຊັ້ນເນາະ. ພີ່ນ້ອງເອີຍ ຫຼາຍຄົນຢູ່ວ່າຢາກໄດ້ເສື້ອ ແຕ່ກະມີແຕ່ຢາກໄດ້ຟຣີພີ່ນ້ອງເອີຍ ຈັກຊິວ່າແນວໃດເນາະ ຊື້ຊ່ອຍດີກວ່າ ມີແຕ່ຢາກໄດ້ຟຣີເນາະ. ກະຄັນຢາກໄດ້ຟຣີມາຫາເຮືອນເດີ ມາຫາຢູ່ບ້ານເດີພີ່ນ້ອງເດີເນາະ ອາຈານຊິໃຫ້ຟຣີເລີຍ. ກ່ອນຊິໃຫ້ຟຣີກໍລົງດຳນາກ່ອນແດ່ວ່າເນາະ ດຳນາຊ່ອຍກ່ອນ ຈັ່ງ ເອົາເສື້ອກໍໄດ້. ສະແດງວ່າຍັງຖືກອົກຖືກໃຈບໍ່ພໍພີ່ນ້ອງເອີຍເນາະ ຍັງບໍ່ງາມສ່ຳທີ່ຄວນ ເພາະວ່າຖ້າງາມນີ້ທຸກຄົນຕ້ອງຊື້ເນາະ. ອັນນີ້ບໍ່ງາມປານໃດແຫຼະ ແຄ່ໃຫ້ກຳລັງໃຈບ່າວຈັນຊື່ໆນີ້ພີ່ນ້ອງເນາະ ບ່າວຈັນເບິ່ງອອກ. ໂທ້ ພີ່ນ້ອງເອີຍ ຮ້ອນມື້ນີ້ເນາະ ໜ້າໝາດໜ້າດຳກຳໝອງເບິດເລີຍມື້ນີ້ພີ່ນ້ອງເອີຍ. ກະມາແຕ່ໄກ ແລ່ນສອງສາມເມືອງມື້ນີ້ພີ່ນ້ອງເອີຍເນາະ. ໄປເມືອງໄຊບູລີ ແລ້ວກະທະລຸເມືອງສະພັງທອງ ກະເມືອງອຸທຸມພອນ. ນີ້ເພິ່ນຍັງເປັນໄຂ້ຢູ່. ໂອ້ຍ ຢ້ານຖືກເຫັດຜີເບື່ອເດ້ນີ້ພີ່ນ້ອງເອີຍ. ແມ່ນຢູ່ ເຫັດລະໂງກຖືກກິນໄດ້ຢູ່. ຕີນເພິ່ນນີ້ ບ່າວຈັນຊິເອົາອອກເລີຍ ເພາະວ່າສ່ວນຫຼາຍມັນຢາກແຍະຢູ່ນີ້ພີ່ນ້ອງເອີຍ. ນີ້ ໂຕບໍ່ແຂ້ງເພິ່ນນີ້ ສ່ວນຫຼາຍເພິ່ນຈະມັກແຍະຢູ່ນີ້ເນາະ. ບໍ່ຫຼາຍປານໃດມື້ນີ້. ໄຟລຸກແລ້ວ. ຫາກໍມາແຕ່ເຮັດໜອງປາໃຫ້ອ້າຍໂມພີ່ນ້ອງ ແລ້ວກໍໄປແຈ້ງຂ່າວທາງນ້ອງອັນນ້ຳຫວານເນາະ ກ່ຽວກັບບ້ານເຮືອນຊານຂອງນ້ອງເພິ່ນພີ່ນ້ອງເອີຍ. ກໍຖືວ່າດົນນານເນາະ ກະບາດທີນີ້ທາງພີ່ເພິ່ນໄດ້ຕິດຕໍ່ມາ ແລ້ວກະທາງບ່າວຈັນໄປແຈ້ງທາງຄອບຄົວເພິ່ນໄວ້ກ່ອນພີ່ນ້ອງເອີຍ. ລາວກະຄອງຢູ່ແຕ່ລະມື້ວ່າຊັ້ນເນາະ ນອນຊົນຟ້າຊົນຝົນແບບປຽກພີ່ນ້ອງເອີຍ. ກະຈັກຊິເຮັດຈັ່ງໃດເນາະ. ເອົ້າ ຍັງບໍ່ຮອດມື້ຮອດວັນ ກໍບໍ່ຮອດມື້ແລ້ວກໍບໍ່ແລ້ວເດ້ ທຸກຢ່າງອີ່ຫຍັງກໍແລ້ວແຕ່ພີ່ນ້ອງເອີຍ. ດຳໄຮ່ດຳນາຄືກັນເນາະ ຖ້າບໍ່ຮອດມື້ແລ້ວນີ້ບໍ່ແລ້ວ. ອັນນີ້ກໍຍັງບໍ່ຮອດມື້ເພິ່ນວ່າຊັ້ນຊະ. ໂອ້ ຊິເປັນຕາດ່າງອອກຢູ່ບໍ່ບາດນີ້ພີ່ນ້ອງເອີຍເນາະ. ແມ່ນ້ອງເຊີເພິ່ນຮ້າຍຫົວເລີຍເນາະບາດນີ້ເນາະ ແກງເຫັດແຍະຖ້າ. ມື້ອື່ນເດີພີ່ນ້ອງເນາະ ມື້ອື່ນທາງບ່າວຈັນວ່າຊິແລ່ນຂຶ້ນເຊໂປນກ່ອນຈັກມື້ຈັກຄືນ ນອນຈັກຄືນເນາະ ເພາະວ່າບາງເທື່ອອາດຊິໄດ້ໄປນຳໝູ່ເນາະ. ໄດ້ຍິນບ່າວຕຽງເພິ່ນຊວນວ່າ ຢາກຊວນຂຶ້ນທາງໄຊຍະພີ່ນ້ອງເອີຍ ແຕ່ວ່າໄປ ຈັກໄປໃນນາມຫຍັງໃດເນາະ ຈັກຊິໄປຫາແບບໃດນີ້ພີ່ນ້ອງເອີຍ. ບ່າວຈັນກະຍັງບໍ່ທັນຮູ້ເນາະ ເພາະວ່າເຂົ້າຂອງພວກເຮົາກະຍັງບໍ່ໄດ້ມີແຈກມີຫຍັງຫັ້ນນະເນາະ ກະຈັກເພິ່ນຊິຊວນໄປໃນແບບໃດເນາະ. ນີ້ກະໄດ້ ກະເພິ່ນວ່າຢາກໃຫ້ທີມງານຂຶ້ນເປັນກຸ່ມເປັນໂງນວ່າຊັ້ນເນາະ. ຄຳວ່າຂຶ້ນເປັນກຸ່ມເປັນໂງນ ເຮົາກໍຕ້ອງມີງານແຈກພີ່ນ້ອງເອີຍ ຕ້ອງວ່າຕ້ອງມີຈຸດມຸ່ງໝາຍເນາະ ຈຸດອັນວ່າທີ່ວ່າເຮົາໄປວ່າຊັ້ນຊະ. ປ້າ ໄຊຍະພີ່ນ້ອງເອີຍ ໄດ້ຍິນແຕ່ຊື່ ບໍ່ເຄີຍໄປຈັກເທື່ອເນາະ. ແຕ່ວຽງຈັນນີ້ກໍຍັງພໍແຮງໄດ໋ພີ່ນ້ອງເອີຍເນາະ. ອັນນີ້ເກືອບເປັນ 2 ມື້ພຸ້ນໃດ໋ ເພິ່ນເດີນທາງນະພີ່ນ້ອງເອີຍເນາະ. ຈາກວຽງຈັນໄປກໍປະມານ 4-5 ຊົ່ວໂມງ ກວ່າຊິຮອດໄຊຍະ ເພິ່ນວ່າ ຕາມຫຼາຍຄູ່ຫຼາຍຄົນວ່າເນາະ. ພຸ້ນແຫຼະ ຕິດແຂວງບໍ່ແກ້ວ ຕິດກັບອັນຊາຍແດນຈີນພຸ້ນແຫຼະພີ່ນ້ອງເອີຍ. ກະ ໂອ້ຍ ເນາະ ໄກບ້ານໄກເມືອງອີກແລ້ວພີ່ນ້ອງເອີຍ. ໄປເຊໂປນຫຼັກອັນ 200 ກິໂລນີ້ກໍຍັງ 100 ປາຍກິໂລນີ້ຍັງພໍແຮງເນາະ. ແຕ່ກະທາງບ່າວຈັນນີ້ກະຈັກຊິແນວໃດພີ່ນ້ອງເອີຍ. ບາງເທື່ອຄັນບ່າວຈັນໄປນີ້ກະອາດຈະໃຫ້ບ່າວບຸນຢູ່ເນາະ ເພາະວ່າທາງແມ່ຍັງບໍ່ທັນແລ້ວນາ ແລ້ວກະບໍ່ມີຜູ້ສົ່ງເຂົ້າສົ່ງນ້ຳທາງພໍ່ເນາະ ກະຊິຂໍໃຫ້ບ່າວບຸນສາລະວັນເພິ່ນ ອາດຊິໄດ້ໃຫ້ຢູ່ນຳແມ່ພີ່ນ້ອງເອີຍເນາະ ຖ້າບ່າວຈັນໄປຫັ້ນນະເນາະ. ແຕ່ວ່ານີ້ກໍຍັງບໍ່ທັນໄດ້ຄອນເຟີມເນາະ ວ່າທີມງານເພິ່ນຊິເດີນຊິເຄື່ອນ ມື້ໃດພີ່ນ້ອງເອີຍ. ໄດ້ຍິນວ່າວັນທີ 25 ວ່າຊັ້ນນະ. ບ່າວຈັນກໍຊິຂໍຂຶ້ນເຊໂປນກ່ອນມື້ໜຶ່ງສອງມື້ ແລ້ວກໍຊິກັບລົງມາເນາະ. ກໍຈັ່ງຊິໄດ້ເດີນທາງນຳໝູ່ວ່າຊັ້ນຊະ. ໂອ້ຍ ນີ້ ຊິເປັນຕາແກງຢູ່ບໍ່ເນາະພີ່ນ້ອງເອີຍ. ພໍດີໝໍ້ແກງໜຶ່ງ 200 ບາດ. ຄືຊິບໍ່ແມ່ນເຫັດເບື່ອດອກມັ້ງເນາະ. ກະຫຼາຍຄູ່ຫຼາຍຄົນກະບໍ່ຢາກໃຫ້ບ່າວຈັນປະພີ່ນ້ອງເອີຍ ທາງນ້ອງມາຍເນາະ ຄອບຄົວຂອງນ້ອງມາຍ ນ້ອງທາຍ ສອງອ້າຍນ້ອງເພິ່ນ ເພາະວ່າຢ້ານບ່າວຈັນປະ ແລະນ້ອງເພິ່ນຍັງບໍ່ທັນໄດ້ຫຍັງວ່າຊັ້ນພີ່ນ້ອງ ໄດ້ແຕ່ທີ່ເນາະ. ກະມີອ້າຍໃຈດີທ່ານໜຶ່ງຢູ່ ເພິ່ນກະຍັງບໍ່ທັນໄດ້ປະເນາະ. ກະເພິ່ນກະຊິຮ່ວມສົມທົບມາ ແຕ່ວ່າຈັກຊິສົມທົບໜ້ອຍຫຼາຍປານໃດກະຍັງບໍ່ຮູ້ ຕົວນັ້ນຕາມກຳລັງເພິ່ນເນາະ. ໜ້ອຍກະຊ່ອຍກັນພີ່ນ້ອງເອີຍ ຢາກຊ່ອຍເລື່ອງບ້ານວ່າຊັ້ນ ກະຈັກຊິໄດ້ຫຍັງແດ່ໃນງົບຂອງອ້າຍເພິ່ນເນາະ ກະຕິດຕາມເບິ່ງນຳກັນພີ່ນ້ອງເອີຍ. ເປື່ອຍເບິດ. ໂອ້ຍ 200 ບາດໜ້ອຍດຽວພີ່ນ້ອງເອີຍ. ມື້ນີ້ຖືວ່າຂາດທຶນມື້ນີ້ເນາະ ໄດ້ໜ້ອຍ ໄດ້ໜ້ອຍມື້ນີ້. ຫຼຸບຢູ່ມື້ນີ້ ປະມານກິໂລໜຶ່ງພີ່ນ້ອງ ກິໂລ 200 ນະ 200 ບາດ. ສ່ວນໂຕບ່າວຈັນມັກຢູ່ພີ່ນ້ອງເນາະ ມັນ ຄຳແກງເຫັດປວກນະ ບໍ່ຄ່ອຍມັກປານໃດ. ເຫັດປວກມັນຈັກຊິວ່າແນວໃດ ຖ້າມີເຫັດປ່າ ເຫັດອັນນັ້ນນຳນັ້ນຍັງຄັກເນາະ ແກງນີ້. ໂອເຄ ຮຽບຮ້ອຍເນາະ ມີແຕ່ໄປລ້າງບາດນີ້ ໄປ ລຸຍ. ມາ ເຮັດກິນຖ້າກ່ອນພີ່ນ້ອງ ບໍ່ໄດ້ດຳນາຊ່ອຍເພິ່ນກະເອົາໃຈເພິ່ນກ່ອນເນາະ ຢ້ານເພິ່ນຮ້າຍ. ສ່ວນຫຼາຍກະບໍ່ໄດ້ຊ່ອຍເພິ່ນດອກພີ່ນ້ອງເນາະ ມີແຕ່ແມ່ນ້ອງເຊີເພິ່ນກັບປ້າກັບລຸງເນາະ. ບ່າວຈັນກະໄປຊີ້ແຫຼະພີ່ນ້ອງເອີຍ ຊ່ອຍພີ່ຊ່ອຍນ້ອງ ກະສະຫຼະເນາະ ສະຫຼະວ່າບໍ່ນັບໜຶ່ງເລີຍນະ ບ່າວຈັນນະພີ່ນ້ອງເນາະ. ເພິ່ນໃຫ້ກິນສ່ຳໃດກະກິນພີ່ນ້ອງ. ເອົາ ໂອເຄ ໂອ້ຍ ຕ້ອງອີ່ຫຍັງກໍ ເພິ່ນວ່າຕ້ອງເອົາເກືອໃສ່ພີ່ນ້ອງເອີຍ ແມ່ນບໍ່? ເອົາເກືອມາໂຮຍມາໄວ້ ແລ້ວຈັ່ງລ້າງອອກ ເພິ່ນວ່າເນາະ ມັນຈັ່ງງ່າຍ. ດຽວອາຈານເອົາເກືອມາໃສ່ກ່ອນເນາະ ເຫັນທາງແມ່ຕຸ້ຍບອກເນາະ ແມ່ຕຸ້ຍບອກວ່າຕ້ອງເອົາເກືອມາໂຮຍໃສ່ ແລະເກືອອັນ ດິນຢູ່ໃນເຫັດນີ້ມັນຈະເປື່ອຍອອກເອງວ່າຊັ້ນພີ່ນ້ອງເອີຍເນາະ. ມາ ບໍ່ລອງກໍບໍ່ຮູ້ ເກືອ ສູດໃຜສູດລາວເດີພີ່ນ້ອງເດີ ສູດໃຜສູດມັນເນາະ ຫ້າມລອກລຽນແບບ. ນີ້ ອັນນີ້ສູດແມ່ບອກເນາະ. ໂອ້ຍ ແຍະແນ່ນອນມື້ນີ້ພີ່ນ້ອງເອີຍ ເພາະວ່າເຫັດມັນຄ່ອນຂ້າງຈະມີຂີ້ດິນຫຼາຍເນາະ. ນີ້ໝໍ້ແກງໜຶ່ງ 200 ບາດເນາະ ກະພໍກິນຢູ່ບໍ່ພີ່ນ້ອງເອີຍ? ຄອມເມັນມາບອກແດ່ເດີ ຄຳວ່າພໍກິນເນາະ. ຖ້າເປັນຝັ່ງໄທສ່ຳນີ້ຊິປະມານເທົ່າໃດ? ກະຢາກແພງໄປແຫຼະຢູ່ພຸ້ນພີ່ນ້ອງເອີຍເນາະ. ຊິໄປປຽບທຽບກັນແບບນັ້ນ ມັນກະເໜືອກັນຢູ່ແລ້ວເນາະ ເພາະວ່າເມືອງທີ່ເພິ່ນແບບຫາກິນຍາກເນາະ ແລ້ວກະເສດຖະກິດຂອງເພິ່ນຄ່ອນຂ້າງຈະ ດີກວ່າບ້ານເຮົາຫຼາຍເທົ່າພີ່ນ້ອງເນາະ. ແມ່ນບ້ານເຮົາມີແຕ່ສ່ວນຫຼາຍເປັນບໍລິໂພກເນາະ ເປັນນຳເຂົ້າ ເຂົ້າຕົ້ມເຂົ້າໜົມແບບໝີ່ ມາມ່າ ປາກະປ໋ອງຂອງໄທເບິດເລີຍນະ ພີ່ນ້ອງເອີຍເນາະ. ແຕ່ວ່າຄົນລາວເຮົາບັດວຽກງານການສ້າງບັດມີໜ້ອຍເນາະ ແຕ່ວ່າການຊື້ຢູ່ຊື້ກິນນີ້ນຳເຂົ້າເບິດເລີຍ ມັນກໍເລີຍເຮັດໃຫ້ເສດຖະກິດເນາະ ຍ່ຳແຍ່ລົງ. ພໍ່ແມ່ພີ່ນ້ອງເພິ່ນກໍດີ້ນລົນວ່າຊັ້ນຊະເນາະ ສ່ວນຫຼາຍກໍສູ້ວຽກສູ້ງານຢູ່ຝັ່ງໄທ ພໍໄດ້ອ້າປາກໄດ້ພີ່ນ້ອງເອີຍເນາະ. ຢູ່ບ້ານເຮົາກະ ຜູ້ລາງຄົນກະທົນຄວາມທຸກຍາກບໍ່ໄດ້ ກະຫັນໄປເຮັດສິ່ງທີ່ມັນບໍ່ດີເນາະ ຄ້າຂາຍສິ່ງທີ່ຜິດກົດໝາຍ ນັ້ນແຫຼະພີ່ນ້ອງເອີຍເນາະ. ຫຼາຍ ບ້ານເຮົານີ້ຫຼາຍເນາະ ຫຼາຍຄືກັນ. ໂອ້ ອອກງ່າຍຢູ່ພີ່ນ້ອງເອີຍເນາະ. ນີ້ເຮົາລູບແບບນີ້ມັນກະຄ່ອຍ ມັນກະລຸມອອກເອງໂລດນີ້ເນາະ. ເອົາ ຈັກແມ່ນ້ອງເຊີເພິ່ນຊິກິນນຳຫຼືບໍ່ແຫຼະ. ສ່ວນຫຼາຍແມ່ນ້ອງເຊີເພິ່ນຢ້ານ ເພາະວ່າເພິ່ນ ອັນນ່າ ໝູ່ເນາະ ອັນໝູ່ລາວທີ່ວ່າຢູ່ໃກ້ເຮືອນເພິ່ນນັ້ນແຫຼະ ເບື່ອເຫັດນັ້ນແຫຼະພີ່ນ້ອງເອີຍ ເຖິງແກ່ຊີວິດເລີຍເນາະ. ທີນີ້ແຫຼະແມ່ນ້ອງເຊີເພິ່ນແບບຢາກຢ້ານ ແຕ່ວ່າມັນກະຄືຊິບໍ່ມີຫຍັງດອກພີ່ນ້ອງເນາະ ເພາະວ່າເຫັດມັນກະກ່ຽວກັບຫືດກັບຢານຳໃດເນາະ. ຖ້າວ່າ ໂອ້ ມ່ວນແລ້ວແບບນີ້ພີ່ນ້ອງເອີຍ. ຖ້າເຫັດນີ້ມັນອອກຢູ່ເຂດທີ່ວ່າສີດຫືດສີດຢາເນາະ ໃສ່ເຄມີໃນຕົ້ນໄມ້ ຫຼືວ່າເຂົ້ານາ ຫຼືວ່າປ່າຫຍ້າ ປ່າມັນ ປ່າຫຍັງ ມັນອອກຕາມອັນນັ້ນກະຖືວ່າມີສິດເນາະ ເພາະວ່າເຫັດນີ້ມັນເປັນຕົວທີ່ວ່າດູດຊັບເຊື້ອເຄມີນະ ພີ່ນ້ອງ. ໂອ້ ຕ້ອງໃຊ້ຄວາມພິຖີພິຖັນແດ່ເດ້ພີ່ນ້ອງເອີຍເນາະ. ກ່ອນຊິໄດ້ກິນເຫັດແຊບນີ້ບໍ່ໄດ້ແມ່ນຂອງງ່າຍ ຊື້ມາກໍແພງແລ້ວເນາະ ຍັງມາລ້າງຍາກອີກພີ່ນ້ອງເອີຍ. ນີ້ຖ້າເປັນໄປໄດ້ເດີ ບ່າວຈັນຂໍແນະນຳເດີພີ່ນ້ອງເດີ ເອົາໂຕທີ່ເພິ່ນລ້າງໄວ້ໂລດເນາະ. ລ້າງມາຮຽບຮ້ອຍແລ້ວ ເຮົາມາຜຶກໃສ່ໝໍ້ໂລດໄດ້ໂຕນັ້ນເນາະ. ຫ້ວຍ ຖ້າວ່າເລືອກໄດ້ດີ ມັນກໍຊື້ອັນໂຕເພິ່ນແກງພຸ້ນແຫຼະເນາະ ພີ່ນ້ອງເນາະ ແມ່ນບໍ່? ຊ່າງວ່າ ບ່າວຈັນກໍໄດ້. ເອົາ ໂອເຄ ພີ່ນ້ອງເອີຍເນາະ ລ້າງເຫັດກ່ອນແປັບໜຶ່ງ ຈັກໜ້ອຍເພິ່ນຊິວ່າ ໂອ້ຍເນາະ ບົ່ນຫຍັງອີກເດ້ ວ່າຊັ້ນເດ້ ພີ່ນ້ອງເອີຍເນາະ. ທາງບ່າວຈັນກໍບົ່ນໃຫ້ພີ່ນ້ອງເບິ່ງ ມື້ວານນີ້ກໍເບິດມື້ເນາະ ແປັບໜຶ່ງ. ສະບາຍດີ. ມາປຸບກໍກິນປັບໂລດພີ່ນ້ອງເອີຍ. ທາງນ້ອງເຊີເພິ່ນມາຮອດເຮືອນຈົນຄ່ຳຈົນມືດ ພໍລ້າງເຫັດຍັງບໍ່ແລ້ວຢູ່ ລ້າງເຫັດລະໂງກ. ອັນນີ້ກໍເຕົາໄຟ. ອ້າວ ມອງເສົາ ນີ້ເນາະ ໂອເຄ ຮຽບຮ້ອຍ ມີແຕ່ໄປແກງຢູ່ໃນເຕົາແກັສຢູ່ໃນພຸ້ນບາດນີ້ພີ່ນ້ອງເອີຍ. ເນາະ ເວົ້າເຖິງເລື່ອງເຕົາແກັສໜ້ອຍໜຶ່ງພີ່ນ້ອງເອີຍ. ພໍດີເຕົາແກັສບ່າວເຜິ້ງເພິ່ນເນາະ ເຈົ້າພາບຜູ້ທີ່ເພິ່ນມອບໃຫ້ນະ ເພິ່ນຊິເອົາຄືນພີ່ນ້ອງເອີຍເນາະ. ເຫັນຖາມຄອມເມັນມາຫຼາຍໆເນາະ ກະເຫດຜົນກໍຄື ພວກເຮົາກໍບໍ່ຄ່ອຍມີເວລາເຂົ້າໄປຫານ້ອງປາພີ່ນ້ອງເອີຍເນາະ. ທາງພີ່ເພິ່ນຢາກໃຫ້ພວກເຮົາເຂົ້າໄປເບິ່ງຫຼັງຄານ້ອງເພິ່ນຮົ່ວເນາະ. ຫຼັງຄາຮົ່ວ ແຕ່ທີ່ນີ້ເຮົາກໍວຽກງານກາລະເວລາຍັງບໍ່ເໝາະສົມ ກໍບໍ່ຄ່ອຍໄດ້ເຂົ້າໄປ ມີແຕ່ເອົາເບີຊ່າງໃຫ້ເພິ່ນຕິດຕໍ່ ແລະ ໂທຫາຈ້າງເພິ່ນມາເຮັດເອົາເອງເດີວ່າຊັ້ນ ເອົາເບີເອົາຫຍັງໃຫ້ເນາະ. ແຕ່ວ່າທີ່ນີ້ທາງພີ່ເພິ່ນວ່າ ພວກເຮົາໃຊ້ບໍ່ໄດ້ ກໍເລີຍຢາກເອົາຄືນວ່າຊັ້ນພີ່ນ້ອງເອີຍເນາະ. ເຕົາແກັສ ກະຍິນດີພີ່ນ້ອງເນາະ ກະບໍ່ໄດ້ຮ້າຍ ບໍ່ໄດ້ວ່າ ບໍ່ໄດ້ຄຽດທາງພີ່ເພິ່ນ ກະຖ້າພີ່ເພິ່ນຢາກເອົາຄືນ ກະພວກເຮົາກະຍິນດີຄືນໃຫ້ເນາະ. ຟັງເບິ່ງ ມື້ອື່ນຊິແກ່ຂຶ້ນໄປໃຫ້ເພິ່ນ ພີ່ນ້ອງເອີຍເນາະ. ແລະ ຂຶ້ນໄປຄືນໜຶ່ງສອງຄືນ ຊິກັບລົງມາວັນຄານເນາະ ໄປຢ້ຽມທາງຕູ້ພໍ່ອີກຄືເກົ່າ ແລ້ວກະຟັງເບິ່ງເນາະ. ເຫັນໝູ່ເພື່ອນເພິ່ນວ່າຊວນທີມງານຫຼາຍຄູ່ຫຼາຍຄົນວ່າຊັ້ນ ພີ່ນ້ອງ ຂຶ້ນໄປໄຊຍະເນາະ ກະຈັກໄປໃນນາມແບບໃດ ອັນນີ້ກໍໄດ້ ພີ່ນ້ອງເອີຍ ຍັງບໍ່ມີຂອງແຈກຂອງແຖມເນາະ ໄປຫາເຂດແບບໃດແດ່ກະ ອັນນີ້ຍັງບໍ່ທັນຮູ້ ພີ່ນ້ອງເອີຍເນາະ. ເຫັນບ່າວຕຽງເພິ່ນວ່າຊວນໄປເຜົ່າຕອງເດືອງເນາະ ປາໂທ້ ໄກສຸດເດ້ ພີ່ນ້ອງເອີຍເນາະ. ຊິພາໄປໃສ? ພາໄປນອກບໍ່? ແມ່ນ ໄປອາບນ້ຳໄປ. ບໍ່ອາບນ້ຳຢູ່ໃນເຮືອນຕານະ. ອາບແລ້ວ. ໄປຊະ ໄປ ດຽວຕຽມໂຕໄປເນາະ ດຽວເຮົາເອົາໄປແກງຢູ່ຂ້າງໃນ ພີ່ນ້ອງເອີຍເນາະ. ມື້ອື່ນແກ່ເຕົາແກັສຂຶ້ນໄປໃຫ້ ຂໍໂທດຂໍອະໄພທາງພີ່ລະໄມຫຼາຍໆເນາະ ຖ້າເຮັດໃຫ້ບໍ່ພໍໃຈຈັ່ງໃດກະຂໍໂທດຂໍອະໄພເດີ ຍິນດີນະ ບໍ່ໄດ້ຮ້າຍບໍ່ໄດ້ຄຽດ ພີ່ນ້ອງເອີຍເນາະ. ກະເຮັດນີ້ໃດຊະ ມັນບໍ່ທ່ວງບໍ່ທັນເນາະ ກະຊິປະມານນັ້ນແຫຼະ ພີ່ນ້ອງເອີຍ ບໍ່ມີຫຍັງຫຼາຍເດີເນາະ. ກະຂອງເພິ່ນເນາະ ຂອງເພິ່ນ ເພິ່ນຢາກເອົາຄືນກະເປັນສິດຂອງເພິ່ນ ພີ່ນ້ອງເອີຍ ກະບໍ່ວ່າກັນເນາະ ໂຕນີ້. ໄປຊະພີ່ນ້ອງ ທາງບ່າວຈັນກະຂໍໂຕລ່ຳລາກ່ອນ ຄລິບນີ້ເຈີກັນໃໝ່ອີກຄລິບໜ້າ. ຄລິບນີ້ແກງເຫັດແກງຫອນໃຫ້ລູກເມຍກິນກ່ອນ ພີ່ນ້ອງເນາະ. ຄລິບນີ້ໄປແລ້ວ ສະບາຍດີ ສະຫວັດດີເດີ ເບິດສູ່ຄູ່ສູ່ຄົນເນາະ ເຈີກັນໃໝ່ ບາຍບາຍ.